ຜ່ານໄປອີກໜຶ່ງຜົນງານເພງເນາະ ເຊິ່ງວ່າມັນເຂົ້າກັບບັນຍາກາດເຢັນໆແບບນີ້ຂະໜາດເລີຍ. ແລະ ລາຍການຕໍ່ໄປຍັງບໍ່ຈົບພຽງເທົ່ານັ້ນເນາະ, ລາຍການຕໍ່ໄປຈະແມ່ນບົດຟ້ອນ ຈະແມ່ນບົດຟ້ອນຈາກບັນດາສາວໆ ທີ່ວ່າເພິ່ນຈະມາຟ້ອນ ຂໍອະໄພເນາະ ເຊິ່ງວ່າເພິ່ນຈະມາຟ້ອນໃນບົດເພງ ສ່ວນວ່າຈະເປັນບົດເພງໃດນັ້ນ ຕ້ອງຖ້າຕິດຕາມຮັບຊົມ ແລະ ຮັບຟັງນຳກັນ. ແຕ່ວ່າຕອນນີ້ບັນດາສາວໆເຮົາພ້ອມແລ້ວເນາະ ເພິ່ນວ່າພ້ອມແລ້ວ. ທາງໜ້າເວທີເດ ພ້ອມແລ້ວຫຼືຍັງ? ສຽງຄ່ອຍເນາະ. ເອົາແຮງໆໄດ້ບໍ່? ແລະ ບັນດາສາວໆຈະມາໃນບົດຟ້ອນທີ່ມີຊື່ວ່າ ຕ້ອນຮັບປີໃໝ່. ຂໍສຽງຕົບມືໃຫ້ກັບພວກເພິ່ນອີກຄັ້ງໜຶ່ໜຶ່ງ. ຂໍສຽງຕົບມືດັງໆ. Tsis tau hais tias yog leej twg li lawm, cov ntxhais nkauj ntsuab no tuaj rooj peb twg tuaj li. ໂອ້ຍ ຢາກໄດ້ທ່ານສະເລດຢູ່ລຸ່ມນີ້ເດ້. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເປັນຈັ່ງໃດ ມ່ວນເນາະ ແລ້ວກະອອນຊອນອີກ ງາມອີກ ແມ່ນບໍ່? ແມ່ນ. ເອົາອີກບໍ່? ເອົາອີກ. ປີລຳທັງໂຊວິທີການເຕັ້ນລຳແຄນຂອງເຜົ່າມົ້ງໃຫ້ທຸກຄົນໄດ້ເຫັນແລ້ວກໍໄດ້ຊົມ. ແມ່ນແລ້ວ. ຢາກເບິ່ງບໍ່? ຢາກເບິ່ງບໍ່? ບົດເພງຟ້ອນຕົວນີ້ເນາະ. ນອກຈາກການເປົ່າແຄນທີ່ໄດ້ຜ່ານໄປໃນມື້ກີ້ແລ້ວ, ລາຍການຕໍ່ໄປຍັງມີອີກເປັນສຽງດົນຕີ, ແຕ່ວ່າບໍ່ໄດ້ມາຈາກການເປົ່າແຄນຢ່າງແນ່ນອນ ແມ່ນບໍ່ ອ້າຍສົມໃຈ? ເພິ່ນວ່າມີຫຍັງວ່າຊັ້ນ ລືມເອົາມາໃສ່ ລືມເອົາໄມ້ໃສ່ປາກ. ລາຍການຕໍ່ໄປຈະແມ່ນການເປົ່າຈາກໃບໄມ້. ສ່ວນວ່າຈະມີສຽງອອນຊອນ ແລະກະມ່ວນສ່ຳໃດນັ້ນ ມາ ເພິ່ນຈະມາເປົ່າໃບໄມ້ໃຫ້ກັບພວກເຮົາຟັງກັນ. ຂໍສຽງຕົບມືໃຫ້ອ້າຍບຸນມາແດ່. ທີ່ເປັນດົນຕີ. ຂໍສະເໜີບົດເຕັ້ນດົນລໍໃຈຕໍ່ເປັນທຸກຄືບຸນມາ ຈະຊ່ວຍອີຈາລົງກັບໄປເຊີນຕົງລົງກັບຕົງມາເນາະ. ອາໂລ ສະບາຍດີເນາະ. ຂໍ ມື້ນີ້ຈະມາເປົ່າໃບໄມ້ເດີ. ເປົ່າໄດ້ຈັ່ງໃດກໍຂໍໂທດຂໍອະໄພເດີ. ເພາະຊິຍໍ ອີຈົງເນ ຊິກຸຕິລິງເຈົ້າຊາວດາວຍໍ ນຸ່ງນໍຍໍ ເປັນມົງລູກປະເຈເປັນເຈົ້າເຢັນເດີ ກູລອດຊົ່ວ ເຕົ້າເປັນຊາວດາວຕູ້ຍໍ ກູຊົ່ວເຕົ້າຈາ ເຮົາຊາວດາວຈີນເນາະ ຍໍຊົ່ວ ໜຸ່ມໄພໃຫຍ່ໝູ່ຈອມຈັນນະ. ນະ ເຮັດເດີມມັນດັງ. ໂອ້ ມັນໃບໄມ້ບາງເທື່ອມັນບໍ່ດີ. ຢ່າອອກກ່ອນ ຊ່ວຍລົງເກີນມາ ສຸດຍອດນະ ຕີແດງລົງນະ. ວັນນີ້ປ່ຽນສະໄຕໃໝ່ເດີ ຂໍໂທດຫຼາຍ ໃບໄມ້ມັນຢາກອ່ອນລະ. ຂໍໂທດຫຼາຍເດີ ໃບໄມ້ຢາກອ່ອນລະ ບໍ່ດີປານໃດເດີ ຖອດສີນຳເດົາຢອກ ຕ້ອງຢືນໆ ເດີເຈ ຊົວດີເນາະ ຊັ້ນນະ ຖອດສະດາຢາກສີເທື່ອ ຊິຊົວເຈົ້າເດີເຈ ຖອດສະດາຢາກສີນະ ເພຍສາກໍເປັນສະດາຮອສຽວ ກໍ ສັນຍາຫຼືຈົງສະດາຮອຫຼໍ່ເຢຊະນະນະ ຮອມວນຫຼືຕົວຊົວແທນກູເທື່ອນະ. ເຈົ້າ ທີ່ຜ່ານໄປເມື່ອກີ້ນີ້ກໍເປັນສຽງໃບໄມ້ເນາະ ຈາກອ້າຍເພິ່ນມາ ເຊິ່ງວ່າເພິ່ນວ່າ ບໍ່ເປັນຫຍັງເດີ ມື້ນີ້ສຽງໃບໄມ້ອາດຈະບໍ່ມ່ວນ ແຕ່ວ່າສຽງຂອງເພິ່ນນີ້ຄອນເຟີມວ່າມ່ວນຢ່າງແນ່ນອນເນາະ. ເພິ່ນວ່າຈະເປັນນຳໃບໄມ້ອ່ອນໂພດ ກໍຄືຈິດໃຈເມື່ອເຮົາອ່ອນ ແລ້ວກໍທຸກຢ່າງມັນກໍອ່ອນໄປນຳເນາະ. ຄຳຄົມມາຕະຫຼອດ ວ່າຈະປະບາດຕະຫຼອດເນາະຕອນນີ້. ແລະລາຍການຕໍ່ໄປ ແຄນເຮົາກໍຟັງໄປແລ້ວ ໃບໄມ້ເຮົາກໍຟັງໄປແລ້ວ ຕໍ່ໄປເຮົາຈະມາຟັງການຮ້ອງສົດໆ. ຈະເປັນສຽງເພງຮ້ອງສົດໆຈາກສອງນ້ອງນາງສາວເນາະ ຄືນ້ອງນາງສາວກ້ຽງຄຳ ແລະກໍນາງສາວບ່າວໃບວັງ ທີ່ມາຈາກ Transport ຈະມາໂຊສຽງສົດໃຫ້ທຸກທ່ານໄດ້ຟັງໃນຄ່ຳຄືນບຸນກິນຈຽງມື້ນີ້. ແມ່ນແລ້ວ ເຊິ່ງວ່າທັງສອງສາວງາມນີ້ເພິ່ນຈະມາໃນບົດເພງທີ່ມີຊື່ວ່າ ເບິ່ງບໍ່ເຫັນອະນາຄົດ. ທັງງາມ ທັງຮ້ອງເພງມ່ວນ ຈະເບິ່ງຮອຍຍິ້ມໄປນຳກັນ ພ້ອມດ້ວຍຊຸດເຜົ່າມົ້ງງາມໆຄືນີ້ ຂໍທຸກທ່ານປົບມື. ເອົາ ລຳວົງເດີ ລຳວົງເດີ ມາເດີ ມາເດີ ເຕັ້ນນຳກັນກໍໄດ້ເນາະ. Peb cov hluas nkauj uas sawv ntawm no thov sawv daws mloog saib puas zoo ib yam thaum ntawd lawv tuaj tshuab tsa yus yuav sawv tsis sawv na. ເປັນຄຸຍທີ່ຍາວຫຼາຍເນາະ. Thov sawv daws npuaj tes nrov nrov thiab koom kev lom zem rau lub suab Txaj Nplaim tam sim no tau. Thov sawv daws zam txim na, yeej paub tias ib txhia txawj raj kawg nkaus na, yog li ntawd xyaum xwb na. Nyob zoo na, nyob zoo tsoom tshiab, peb Hmoob tsoom tshiab yom. Yog li ntawd kuv kuj yuav los koom ib txoj kev lom zem rau peb txawm hu tsis tau zoo los thov tsoom niam tsoom txiv thiab tsoom hlob sawv daws zam txim kuv thiab na. Tau nkaus mus ntiag tias rau nkaus suav pom koj no na, yog leej twg rau nkaus suav pom no ces ua zoo tau na. Los na.